ຊື່ນາງທິດາສະຫວັນ ຫຼວງລາດເນາະ ເປັນລູກສາວເຈົ້າຂອງສະຖານທີ່ວັດທະນະທຳບ້ານນາຊາຍທອງເນາະ. ມື້ນີ້ແມ່ນເຮົາຈະມາເວົ້າວິດີໂອນີ້ກະກ່ຽວກັບວ່າເຮົາເຮັດຈັດງານເນາະ ມື້ອອກພັນສານີ້ ວັນທີ 12 13 ນີ້ເນາະ. ເຮົາກະຢາກເຊີນຊວນໃຫ້ທຸກຄົນມາເນາະ ເພາະວ່າຈຸດປະສົງຂອງງານ ເຮົາກໍຢາກໃຫ້ຄົນມາຖ່າຍຮູບອອກພັນສາ ໄຕ້ທຽນງາມໆ ຖ່າຍຮູບກັນເນາະ. ໂດຍກິດຈະກຳຫຼັກໆຂອງເຮົາໃນງານເນາະ ກໍຄືຈະມີຖ່າຍຮູບທີ່ມັນບໍ່ຄືປົກກະຕິ ກໍຄືເຮົາຖ່າຍຮູບຕອນກາງຄືນເນາະ ເພາະວ່າປົກກະຕິເຮົາຈະເປີດຮອດແຕ່ 5 ໂມງແລງ ແຕ່ວ່າສອງມື້ນີ້ນີ້ ເຮົາຈະເປີດຮອດ 8 ໂມງ ເພື່ອໃຫ້ຖ່າຍຮູບກັບໂຄມໄຟ ທຽນ ກະທົງເນາະ ດ້ານຫຼັງເນາະ ໂດຍເພື່ອໃຫ້ເປັນຮູບທີ່ແປກໃໝ່ອອກໄປຂອງສະຖານທີ່ເຮົາ. ໂດຍການເຂົ້າມາສະຖານທີ່ຂອງເຮົາເນາະ ສຳລັບໂປຣໂມຊັນສອງມື້ນີ້ເນາະ 12 13 ຕຸລານີ້ແມ່ນລາຄາ 60 ພັນເນາະ ຈະສາມາດນຸ່ງໄດ້ທັງເຄື່ອງທຳມະດາ ແລ້ວກະເຄື່ອງ VIP ເນາະ. ປົກກະຕິແມ່ນຈະມີລາຄາ 45 ສຳລັບທຳມະດາ ສ່ວນລາຄາ 99 ແມ່ນສຳລັບ VIP ແຕ່ວ່າເຮົາຈັດເປັນໂປຣໂມຊັນກໍຄື 60 ພັນ ໃຊ້ໄດ້ທຸກຊຸດ. ໂດຍເພາະສະນັ້ນກໍຢາກເຊີນຊວນໃຫ້ທຸກຄົນເຂົ້າມາເນາະ. ເຮົາກໍມີອຸປະກອນຕ່າງໆຂາຍເປັນເຮືອນແຮນເມດຂອງສະຖານທີ່ເຮົາເນາະ ຂາຍຢູ່ທາງດ້ານຫຼັງ. ທຸກຄົນເຂົ້າມານີ້ຈະຕ້ອງໄດ້ນຸ່ງເຄື່ອງເປັນຊຸດລາວເນາະ ເພື່ອຖ່າຍຮູບ ຮັກສາວັດທະນະທຳຮີດຄອງຂອງຄົນລາວເຮົາ. ເພາະສະນັ້ນເຮົາກໍຢາກໃຫ້ທຸກຄົນມາສືບທອດວັດທະນະທຳກັນ. ໃຜທີ່ຍັງບໍ່ເຄີຍມາກໍຢາກໃຫ້ມາເນາະ ເພາະວ່າສະຖານທີ່ເຮົານີ້ກໍເປີດໃໝ່ ຫາກໍເປີດວ່າຫວ່າງວັນທີ 5 ເມສາທີ່ຜ່ານມານີ້ເນາະ. ຢາກໃຫ້ທຸກຄົນມາ ເພາະວ່າມັນກໍເປັນສະຖານທີ່ໃໝ່ ແລ້ວກໍຮັກສາວັດທະນະທຳຂອງລາວເນາະ. ໂດຍຖ້າກິດຈະກຳຕໍ່ໄປເນາະ ອາດຈະເປັນ ກໍຄືຊ່ວງນີ້ເຮົາກໍມີໂປຣໂມຊັນ ຄືເຮົາແກ່ຍາວເລີຍເນາະ ກໍຄືເຮົາຈະໃຫ້ທຸກຄົນເຂົ້າມາ ແລະ ຈະໄດ້ຮັບຄູປອງລຸ້ນໂຊກ ຈົກສະຫຼາກເນາະ ລຸ້ນໂຊກໄປທ່ຽວເກົາຫຼີສອງບ່ອນນັ່ງ. ກໍຄືທຸກຄົນເຂົ້າມາຈ່າຍເງິນປຸບ ຈະໄດ້ປີ້ພິເສດຕົວນັ້ນເລີຍ ແລ້ວເຮົາຈະຈົກສະຫຼາກເດືອນ 6 ປີໜ້າເນາະ. ກໍຄືຮອດເດືອນ 6 ຕອນນັ້ນເຮົາກໍອາດຈະມີກິດຈະກຳໃໝ່ໆຂຶ້ນມາເພື່ອຈົກສະຫຼາກມື້ນັ້ນອີກ. ສະຖານທີ່ຂອງເຮົາເນາະ ແມ່ນເປີດແຕ່ເສົາອາທິດເທົ່ານັ້ນເນາະ ແຕ່ຫາກວ່າມີເປັນມື້ພິເສດ ມື້ປະເພນີຕ່າງໆ ຄືຈັ່ງຊີ້ ເຮົາກໍອາດຈະເປີດເປັນມື້ທຳມະດາ ຈັນຮອດສຸກໄດ້. ໂດຍທາງດ້ານສະຖານທີ່ຂອງເຮົາເນາະ ກໍຄືຈະໄດ້ຖ່າຍຢູ່ດ້ານໃນຂອງຕຶກໃຫຍ່ຂອງເຮົາເນາະ ຈະເປັນໂຊຣູມ ຖ່າຍຮູບເປັນໂຊຟາ ຊຸດໄມ້ຕ່າງໆ ແບບງາມເນາະ. ສ່ວນທາງດ້ານຫຼັງກໍຈະເປັນເຮືອນ ເປັນເດີ່ນຫຍ້າ ຖ່າຍຮູບແບບວິວທຳມະຊາດແດ່ ມີເຮືອນເປັນຊົງລາວເນາະ. ເຮືອນຊົງລາວແຕ່ລະຫຼັງນີ້ກໍຈະມີເອກະລັກຂອງມັນ ກໍຄືເຮົາຈະຕົບແຕ່ງໃຫ້ແຕກຕ່າງກັນ ມີເຮືອນສູ່ຂວັນ ມີເຮືອນດົນຕີ ເຮືອນຕ່ຳຫູກ ອີ່ຫຍັງຕ່າງໆ ເຊິ່ງແຕ່ລະຫຼັງຈະຕົບແຕ່ງບໍ່ຄືກັນເນາະ. ເພາະສະນັ້ນກະມາແລ້ວເຮົາກໍຈະໄດ້ຮູບຫຼາຍໆວິວ. ໂດຍເພາະສະນັ້ນກະຢາກເຊີນຊວນທຸກຄົນເນາະ ສະຖານທີ່ຂອງເຮົາເປັນສະຖານທີ່ທາງວັດທະນະທຳເນາະ ເຂົ້າມາຖ່າຍຮູບ ແຕ່ງໂຕຊຸດລາວ ຖ່າຍຮູບຕ່າງໆນີ້ ເຮົາກໍແຕ່ງໂຕເປັນຊຸດລາວ ເພື່ອໃຫ້ຮູບອອກມາເປັນວັດທະນະທຳ. ແລ້ວກະສະຖານທີ່ຂອງເຮົານີ້ຈະມີເປັນແບບຈຳລອງ ກໍຄືເປັນ ເຂົາເຈົ້າເອີ້ນວ່າເປັນສາລາຄັນຫ້ອງສະໄໝແຕ່ກີ້ ແລ້ວເຮົາກໍມາເຮັດເປັນແບບຈຳລອງຢູ່ສະຖານທີ່ຂອງເຮົາ ແລະ ຢາກໃຫ້ທຸກຄົນເຂົ້າມາ ໃຜທີ່ເກີດບໍ່ທັນ ບໍ່ທັນໄດ້ເຄີຍເຫັນ ກໍຢາກໃຫ້ມາເຫັນເນາະ. ໂດຍສຳລັບໂປຣໂມຊັນຂອງເຮົາ 12 13 ຕຸລານີ້ ກະເນັ້ນໜັກກັນເລີຍວ່າ 60 ພັນ ໃສ່ໄດ້ທຸກຊຸດເນາະ ເພາະວ່າປົກກະຕິເຮົາຈະລາຄາ 99 ເຖິງຈະໃສ່ຊຸດເປັນ VIP ຊຸດຊົນເຜົ່າ ຊຸດໄໝຈັ່ງຊີ້ໄດ້ຫັ້ນນະ. ເພາະສະນັ້ນ 60 ພັນ ສອງມື້ນີ້ກໍຢາກໃຫ້ທຸກຄົນມາ. ສ່ວນໂປຣໂມຊັນອື່ນໆນີ້ຈະມີອີກເນາະ ຕາມຫຼັງມາ ກໍຄືທີ່ເຮົາບອກວ່າ ເຮົາມີໂປຣໂມຊັນ ທຸກຄົນເຂົ້າມາແລ້ວຈະໄດ້ຮັບປີ້ລຸ້ນໂຊກໄປທ່ຽວເກົາຫຼີເນາະ. ເຮົາກໍຈະມີກິດຈະກຳໃນມື້ນັ້ນຕ່າງໆມາອີກ. ເພາະສະນັ້ນກະທຸກຄົນຕິດຕາມແຟນເພຈຂອງເຮົາໄດ້ເນາະ ຢູ່ເຟສບຸກ. ສະຖານທີ່ຂອງເຮົາເນາະ ຈະຕັ້ງຢູ່ບ້ານນາຊາຍເໜືອ ເມືອງນາຊາຍທອງເນາະ ນະຄອນຫຼວງວຽງຈັນ.